ສະບາຍດີ FC ມື້ນີ້ເຮົາພາກັນຂີ່ເຮືອເລາະໄປເບິ່ງເກາະ ທາງ 4,000 ດອນ ໜຶ່ງ ສອງ ສາມ ໄປດອນຄອນດອນແດດເດີພີ່ນ້ອງເດີ. ຫຼາຍທາງແບ່ງເດ້ ນີ້ເດ້ດອນ ອັນນີ້ກໍເປັນດອນນີ້ເນາະ. ຫຼາຍເກາະຫຼາຍດອນໄປນີ້. ບໍ່ແມ່ນວ່າລືມໄດ໋. ມີແຕ່ເດັກນ້ອຍນະ ເຫັນບໍ່ຫັ້ນ? ເບິ່ງແດ່ ນີ້ຈ້າ ເຈັດສິບ ປ້າ ສະບາຍດີບັກຫຼ້າ. ໃນດອນນີ້ກໍມີເຮືອນເນາະ ນີ້ກະດອນນີ້ ດອນຫຍັງຕົວນີ້? ດອນນ້ອຍໆ ຊື່ພຸ້ນ ທາງນັ້ນກະດອນ ມີເຮືອນຄົນອີກ. ຫຼາຍດອນແທ້ ດອກໄມ້ງາມ. ຖ່າຍໃຫ້ພີ່ນ້ອງເບິ່ງນຳກັນເດີ ທຳມະຊາດ ດອນເດດດອນຄອນ ຂີ່ເຮືອໄປ ຜ່ານຫຼາຍເກາະຫຼາຍດອນ ບາງເກາະບາງດອນກໍມີເຮືອນຄົນຢູ່ ບາງເກາະບາງດອນກໍບໍ່ມີປະຊາຊົນອາໄສຢູ່. ງາມນີ້ຕົ້ນໄມ້ຕົວນີ້ ເດີ ຜູ້ເດີນທາງນຳກັນກະມີສ່ຳນີ້ແຫຼະ. ເປັນຈັ່ງໃດນໍ ຂີ່ເຮືອມີຄວາມຮູ້ສຶກແນວໃດ? ແບບຄືຢູ່ຂອງຂວັນນີ້ເດີ ນີ້ເດີ ພີ່ນ້ອງເດີ. ໂອ້ຍ. ເລາະໄປເບິ່ງນຳກັນເດີພີ່ນ້ອງເດີ. ອັນນີ້ແມ່ນດອນເດດພີ່ນ້ອງ ດອນທີ່ໃຫຍ່ກວ່າໝູ່ເດີຕົວນີ້. ປະຊາຊົນກໍອາໄສຢູ່ຫຼາຍ. ເຂົາບອກວ່າມີລົດ ກໍຊິມີລົດ ມີເຮືອນມີຊານໄດ້ຢູ່. ວ່າແຕ່ທາງແຕ່ດຶກດຳບັນ ແຕ່ເກົ່າແກ່. ຄືຕ່າງປະເທດ. ໄປບໍ່ ໄປນັ່ງ? ຢາກນັ່ງໃນຕົ້ນພ້າວຖ່າຍຮູບວ່າ. ເອີຍ ອັນນີ້ບ່ອນຫ້ອງເຊົ່າ ຄັກເນາະ. ນີ້ກະແມ່ນນະ ບ້ານພັກ ບ້ານພັກແຄມນ້ຳ. ບັດເຮົາຊິໄປອີກດອນໜຶ່ງ ແມ່ນເຮົາຊິກັບຄືນໄປໝ່ອງເກົ່າກ່ອນເນາະ. ບ້ານພັກແຄມນ້ຳ. ຮາໂຫຼ ມາເດີ ມາເດີ ມາຫຼິ້ນນຳກັນເດີ. ຂົວນີ້ດອນກັບດອນແມ່ນບໍ່ ຂົວນີ້? ບໍ່ ຄັນແມ່ນວ່າມີສາມຄູ່ກໍໄດ້. ນີ້ມີຂົວນີ້ ຂົວດອນຕໍ່ດອນ. ຮອດແລ້ວເດີ ຮອດແລ້ວ ຮອດແລ້ວພີ່ນ້ອງ ດອນຄອນ ຮອດແລ້ວເດີພີ່ນ້ອງເດີ. ດອນຄອນ ເອົາໄດ້ລົດຂີ່ໄປຫຼິ້ນມື້ອື່ນ ເອົາຂີ່ໄປອັນນັ້ນບໍ່?